ທັກທາຍສະບາຍດີເດີ FC ເບິດທຸກຄູ່ທຸກຄົນເນາະ. ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ສາວນາງກະຊິໄປຖາມນ້ອງກະແຕເພິ່ນ ອັນທີ່ວ່າເພິ່ນໄປຝາກທ້ອງ. ບັດນີ້ສາວນາງກະມາແຕ່ຫາເຫັດ ແລ້ວກະປວດຫົວ ປວດຫົວແຮງ ພໍ່ແມ່ພີ່ນ້ອງ ແບບຝົນຕົກປຽກເບິດ. ມາແລ້ວກະກິນເຂົ້າ ແລ້ວກະກິນຢາ ແລ້ວກະນອນພັກຜ່ອນ. ສາວນາງປວດຫົວ ແຕ່ກິນອີກແລ້ວ ລອບສອງອີກແລ້ວ ຢາກະແບບວ່າມັນຜິດຢາອອກວິດ ແລ້ວກະປວດອີກແລ້ວ. ຈັກມັນເປັນຫຍັງ ແບບປວດ ປວດຢູ່ນີ້ຫັ້ນ ແບບປວດຢ່ອນຍຸບ ຍຸບ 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 ເຈັບຢູ່ນີ້ ພໍ່ແມ່ພີ່ນ້ອງ ແບບປວດແຮງ. ສາວນາງກະວ່າຊິລຸກບໍ່ໄດ້ ແລ້ວມັນຂຶ້ນມາແຕ່ເສັ້ນຄໍພີ້ແຫຼະ ເປັນນຳເສັ້ນນຳຫຍັງ. ສາວນາງກະຄືວ່າບໍ່ໄດ້ຄິດຫຍັງເນາະ ກະຄືວ່າໄປຫາເຫັດດີໆ ກັບມາແຕ່ຫາເຫັດ ເປັນວ່າມາປວດຫົວແຮງ ກິນຢາແລ້ວກະນອນພັກຜ່ອນ ແລ້ວກະລຸກມາ ຜິດຢາເບິດກະຂຶ້ນອີກແຫຼະ. ສາວນາງກະກິນອີກແຫຼະ ແລ້ວກະຊິໄປຖາມນ້ອງກະແຕເພິ່ນວ່າເປັນຈັ່ງໃດ ເພິ່ນໄປຝາກທ້ອງເນາະ. ສາວນາງກະຍັງບໍ່ທັນໄດ້ໄປຫາເພິ່ນ ພໍ່ແມ່ພີ່ນ້ອງ. ໄປ ຊັ້ນກະໄປຫາ ໄປຟັງນຳກັນເລີຍ ເພິ່ນໄດ້ຝາກທ້ອງບໍ່ ຫຼືແນວໃດເນາະ. ເອົ້າ ສະບາຍດີຕຸ ເອົ້າ ນອນແລະ ເອົ້າ ນອນແລະ. ເປັນຈັ່ງໃດ ຄືນນີ້ໄດ້ນອນບໍ່? 12 ໂມງ ມັນໄຫ້ບໍ່? ອ້າວ ຢ່າມັນ ມັນນອນ ມັນນອນ ນອນແລ້ວວ່າ ປູ ປ້າ ນອນຊ່ຳເດັກນ້ອຍບໍ່ ບັດນີ້ໃຫ້ຫຼານນອນນຳແມ່ ຫຼານທີ່ນອນ ຫຼານທີ່ນອນ. ເອົ້າ ຄ່ຳແຫຼະ 4 ໂມງ. ຈັກໂມງມັນນອນຄືນນີ້ຫະ? ຢ່າໃຫ້ມັນນອນແມ່ ລະແລງນີ້ຫະ. 4 ໂມງປາຍແຫຼະ ຄັນມັນນອນຊ່ຳນີ້ ຄ່ຳມັນກໍບໍ່ນອນອີກແລ້ວນີ້. ມັນໄດ້ນອນຢູ່ບໍ່ເວັນນີ້ຫັ້ນຕຸກ? ນອນຄາວດຽວ. ໂອ້ຍ ນອນຄາວດຽວໜຶ່ງ ຍຸງກັດມັນໄດ໋. ໄລ່ອອກມາ ເອົາໄປເອົາ ເອົາມາ ເອົາໄປໂລດ. ນອນລະ. ເປັນຈັ່ງໃດຜູ້ໄປກວດທ້ອງນີ້ ໄດ້ຝາກບໍ່? ອ້າວ ເປັນຈັ່ງໃດ? ມື້ອື່ນອີກແຫຼະ. ມື້ນີ້ວັນຫຍັງ? ວັນພຸດ. ຢ້ານວ່າໄດ້ຝາກ ຢ້ານວ່າໄດ້ກວດແລ້ວ ຍັງບໍ່ໄດ້ກວດຢູ່ເນາະ. ໄປໂຮງໝໍໄດ້ຫະ? ບໍ່ໄດ້ກວດ ນັດມື້ອື່ນອີກແຫຼະ. ອ້າວ ຄືວ່ານັດຫຼາຍມື້ແທ້ ຄືບໍ່ໄປກວດໃນສຸກສາລາ ໄປຝາກຢູ່ນີ້ຊະ? ບໍ່ຮູ້ນັ້ນເດ ແບບເພິ່ນຢາກໃຫ້ໄປວ່າງນັ້ນໂລດ. ປົກກະຕິຫັ້ນໃນບ້ານນີ້ເຂົາກໍເຄີຍຝາກໃນສຸກສາລານີ້ ຄັນຖ້າວ່າແບບເຮົາອັນນັ້ນລະ ເພິ່ນກໍໄດ້ລົງໄປໄດ້ພຸ້ນ ຫຼືວ່າໄດ້ນີ້ກໍໄດ້. ຄັນເຮົາຝາກຢູ່ນີ້ຫະ ຢູ່ນີ້ມັນກໍຝາກໄດ້. ອັນຊາວນາລາວກໍຍັງຝາກນັ້ນນີ້. ຄິດວ່າໄດ້ຝາກ ຢ້ານວ່າຮູ້ວ່າເພດຍິງເພດຊາຍຍັງບໍ່ຮູ້ ພໍ່ແມ່ພີ່ນ້ອງ. ກຳລັງໄດ້ເດືອນປາຍ ຍັງບໍ່ຮູ້. ເອົາ ນອນລັດແລງອີກແລ້ວເນາະ ຂີ້ງໍ້ ຊິບໍ່ໄດ້ນອນອີກແລ້ວມື້ແລງ. ໂອ້ ຢາກໃຫ້ລາວຈົມ ບໍ່ ສະບາຍດີ ສະບາຍດີນະ. ມາໃສ? ນອນຢູ່ພຸ້ນໂຕ. ແມ່ນ. ມັນບໍ່ປຽກບໍ່ຊະ ຝົນຕົກ? ມັນກະປຽກແນວໜຶ່ງແລ້ວ. ເນາະ ໂອ້ ໄປນອນຢູ່ພຸ້ນຜູ້ດຽວ ບໍ່ຢ້ານບໍ່ນອນຢູ່ພຸ້ນ? ຢ້ານຫຍັງ? ແຕ່ນອນໃນເຮືອນນະຍັງບໍ່ຢ້ານແລ້ວເບາະ? ນອນຢູ່ພຸ້ນນະຍັງກິນນຳກັນ? ກິນຫຍັງ? ພໍ່ເມືອແລ້ວ. ຫາເຮັດວຽກ. ແທ້ ອ້າຍອັນນັ້ນບໍ່ໄດ້ມາບໍ່? ບ່າວລາວບໍ່ໄດ້ມາບໍ່? ໄປເບິ່ງດູເພິ່ນນອນຫະ ແມ່ນາງຍັງບໍ່ໄດ້ເຫັນຈັກເທື່ອ. ເພິ່ນນອນຢູ່ພີ້. ໂອ້ ເຂົາປ່ຽນຊື່ກໍໄດ້ ຝົນຕົກໃສ່ ຫວັງນອນບໍ່ອັນນີ້? ພີ້ບໍ່ແດນຫະ? ຍາວໆໄປນີ້ເນາະ. ນີ້ບໍ່ນອນ ທາງນີ້ເດ້ ສາບໍ່ໄດ້ອັດບໍ່? ບໍ່. ປັດຝົນຕົກມັນກໍປຽກແລ້ວນີ້. ບໍ່ນອນເພິ່ນ ມັນປຽກນີ້ ຄັນຝົນຕົກ ມີພະຍາງລົງມາອີກທາງຂ້າງ ຄັນຝົນມາທາງນີ້ ບໍ່ປຽກດອກ ຢູ່ຜູ້ດຽວ ມັນງ່າຍ ມັນປຽກຊິກໄປພຸ້ນຜູ້ດຽວ ມັນບໍ່ສາດຮອດພຸ້ນດອກ. ຕຽງສອງໜ່ວຍ ໄປຊື້ມື້ນັ້ນເດ້ ຊື້ມື້ວານນີ້ບໍ? ແມ່ນວ່າວານ. ລາວຍັງບໍ່ໄດ້ເຂົ້າມາເນາະ. ແມ່ນ. ນີ້ ອັນໄຜ່ອັນນີ້ກໍມີ ລາວຊື້ມາໃຫ້ແລ້ວລຽບຮ້ອຍ. ເສົານີ້ກໍຄັກອີກເລີຍເນາະ. ຊິເອົາດິນອັນນີ້ເລີຍບໍ່ ໃສ່ໃນນີ້ຫະ? ບໍ່ແຫຼະ. ຊື້ດິນໃນລົດຫະ? ແມ່ນ. ໄດ້ກະຕິກນ້ຳໜ່ວຍໜຶ່ງ. ໃຊ່ ນີ້ ບໍ່ແມ່ນ ບໍ່ແມ່ນຂອງເຮົານະ. ເອົາຂອງໃຜ? ຂອງນ້ອງເຕ. ບໍ່? ຢືມມາ. ໂດຍ. ມາຖາມເບິ່ງນີ້ແຫຼະ ບໍ່ໄດ້ຖາມແຕ່ເຫິງແລ້ວເນາະ. ຢ້ານວ່າຄຽດໃຫ້ແມ່ນາງວ່າ. ເອີຍ ຄຽດອີກແລ້ວ. ຢ້ານວ່າຄຽດໃຫ້ແມ່ນາງວ່າ ແມ່ນາງບໍ່ໃຫ້ຢູ່ແລ້ວວ່າ ເສຍໃຈແມ່ນາງບໍ່ໃຫ້ຢູ່ແລ້ວວ່າ. ບໍ່ແມ່ນແມ່ນາງບໍ່ໃຫ້ຢູ່ ເຈົ້າຂອງເຂົາບໍ່ໃຫ້ຢູ່. ຄຽດຫຍັງ ບໍ່ໄດ້ເຄີຍຄຽດຈັກເທື່ອ. ແມ່ນາງກໍບໍ່ເຄີຍວ່າຫຍັງແຕ່ກີ້ກໍໄດ້ນີ້ ເພາະວ່າເຈົ້າຂອງເພິ່ນບໍ່ໃຫ້ຢູ່ ກໍບໍ່ຈັກແນວຊິເຮັດແລ້ວເຮົາກໍເນາະ. ໂດຍ. ມັນບໍ່ແມ່ນຂອງເຮົາ ຢ່າວ່າມາຖາມເບິ່ງລູກ ວ່າ ໂອ້ ແມ່ນາງນີ້ຄິດນ້ອຍໃຈວ່າເປັນຈັ່ງໃດເດ້ເນາະ. ບັດມື້ ບັດວ່າເຫັນເຂົານ້ອງກະແຕມານີ້ແຫຼະ ໃຫ້ອັນນັ້ນ ມັນບໍ່ແມ່ນແນວນັ້ນລູກເອີຍ. ແຕ່ປົກກະຕິຫັ້ນເພິ່ນກະບອກແມ່ນາງແຕ່ເຫິງແລ້ວ ແຕ່ແມ່ນາງຫັ້ນບໍ່ບອກເຈົ້າ. ໂດຍ. ເພາະຫຍັງ? ເພາະວ່າຄິດວ່າເຈົ້າບໍ່ມີທາງໄປ ແມ່ກໍເລີຍ ກໍຢ່າໃຫ້ຢູ່ໄປ ເຮັດແນວໃດຊະ ກໍບໍ່ຈັກທາງທີ່ໃຫ້ໄປ ຄັນໃຫ້ໄປກໍຈັກຊິໃຫ້ໄປຢູ່ໃສ ບໍ່ມີທາງໄປ. ໂດຍ. ແລ້ວກໍມາຖາມເບິ່ງວ່າ ລູກຄິດຈັ່ງໃດກັບແມ່ ຄຽດແມ່ບໍ່ ຫຼືຍັງຄືເກົ່າ? ຄຽດແລ້ວເຈົ້າບໍ່ມາຫຼິ້ນນຳບໍ່? ຄຽດບໍ່ໄດ້ມາຫຼິ້ນນຳໃຊ່ປະ? ແມ່ນ. ບໍ່ໄດ້ຄຽດວ່າບໍ່ໃຫ້ນອນເຮືອນເນາະ? ບໍ່. ຄຽດບໍ່ໃຫ້ມາ ບໍ່ໄດ້ມາຫຼິ້ນນຳຊື່. ແມ່ນ. ເປັນໃດຄວາມຮູ້ສຶກ ດີໃຈແລ້ວເພິ່ນເຮັດໃຫ້ນີ້ເນາະ? ໂດຍ. ແມ່ເຫັນກໍຍັງດີໃຈນຳເຈົ້າແລ້ວລູກເອີຍ ໄດ້ເພິ່ນຊ່ອຍເຮົາມາຊ່ຳນີ້ ກໍໂອ້ຍ ກໍພູມໃຈ ແມ່ຍັງເວົ້າຢູ່ ແຕ່ກີ້ແຕ່ກ່ອນ ແຕ່ເຂົາບໍ່ມີໃຜເຫັນ ບໍ່ມີໃຜຖ່າຍເຈົ້າເນາະ. ໂດຍ. ແຕ່ກີ້ກໍໄດ້ມີແຕ່ຖ່າຍພໍ່ແມ່ເອື້ອຍນ້ອງ ແຕ່ເຈົ້າລະເພິ່ນບໍ່ໄດ້ຖ່າຍຈັກເທື່ອ. ແມ່ກໍວ່າ ກໍສາທຸ ຍັງບຸນມີ ເພິ່ນຊ່ອຍເຮົາມາຊ່ຳນີ້ ເຮົາກໍປັບປຸງຕົວເອງ ຫາຢູ່ຫາກິນສູ້ໄປຕໍ່ໄປລູກເອີຍ. ໂດຍ. ແລ້ວແລ້ວ ມື້ໃດເພິ່ນຊິມາເຮັດ? ມື້ອື່ນ. ໄດ້ເຮືອນໄດ້ຊານແລ້ວກໍ ເຮົາກໍຫາຢູ່ຫາກິນບາດນີ້. ໂດຍ. ໄປຫາເຫັດຫາຫຍັງມາຂາຍ ແມ່ນາງຍັງໄປຫາເຫັດຈົນເຈັບຫົວ ໄດ້ເຫັດ ໄດ້ຢູ່ກະຕ່າໜຶ່ງ ກະຕ່ານ້ອຍນັ້ນແຫຼະ. ເຫັດຫຍັງນະ? ເຫັດດິນ ມັນໃຫ້ເຮັດໄດ້ ມັນເຖົ້າແລ້ວ ຊິໄດ້ແກງບາດໜຶ່ງນະ. ນ້ອງກະຕຸກລະວ່າຊິມາຢູ່ນຳອ້າຍພີ້ ເປັນເຮືອນແລ້ວນີ້. ໄປໃສ? ເອົາສຽມໄປເຮັດຫຍັງ? ຕີຕົ້ນແຍງ. ສຽມເດ້ ສຽມຢູ່ໃສ? ຖົມແຍງ. ອ້າວ ເກີບນັ້ນເຂົາຍັງບໍ່ໄດ້ຊື້ປ່ຽນໃຫ້ບໍ່ຫະ? ລູກເອີຍ ນີ້ແຫຼະ ເບິ່ງເອົາລູກເອີຍ ນ້ອງນົງເຮົາມາຫຼິ້ນກະເບິ່ງໄປຊາມັນຫັ້ນແຫຼະ. ເຈົ້າຜູ້ໃຫຍ່ ເຈົ້າແຮ່ງເປັນພໍ່ແຫຼະ ໄປເຮັດງານໃສກໍພໍ່? ຈັກເດ້. ໄປແຕ່ເຊົ້ານີ້ພຸ້ນ. ແມ່ນ. ຈັກວ່າໄປເຮັດງານໃສ ຢ້ານວ່າເພິ່ນເມືອບ້ານເມຍເພິ່ນ. ເອົາເງິນໃຫ້ 50 ແລ້ວໄປ. ໄປກັບເມຍບໍ່? ແມ່ນ. ຄືນນີ້ຝົນຕົກຫຼືບໍ່? ຄືນນີ້ບໍ່ໄດ້ປຽກບໍ່? ເມື່ອກໍວ່າປຽກເຄິ່ງໜຶ່ງແລ້ວ. ເອົາເມື່ອຂຶ້ນມາປຽກເຄິ່ງໜຶ່ງ. ມັນສູງໂພດ ນີ້ ນ້ຳລະຫວານີ້ ຕຸງເລງ. ແມ່ນ. ເອີຍ ຂ້ອຍອັນນັ້ນ ຍູ້ໄປ ຈັກໜ້ອຍມັນອັນນັ້ນເດ້ນີ້ ເຫັນບໍ່ນີ້ ມັນຂາດແລ້ວນີ້ ຈັກໜ້ອຍມັນຮົ່ວໃສ່ເຈົ້ານີ້ ຂາດແລ້ວ ຕ້ອງຍູ້ໄປ. ຢາງອັນນີ້ມັນບໍ່ໄດ້ເປັນຕາພໍປານໃດເດ້. ກິນເຂົ້າກັບຫຍັງຊະມື້ນີ້? ຍັງທັນໄດ້ກິນ. ຍັງທັນໄດ້ກິນ. ໂດຍ. ເຮັດຊ່ວຍກັນນັ້ນແຫຼະ ມີຫຍັງກໍເຮັດຊ່ວຍກັນ. ເປັນໃດ ອັນຫຼານບໍ່ໄດ້ໄຫ້ແຮງບໍ່ຄືນນີ້? ຈັກເດ້. ບໍ່ຈັກເລີຍ ມານອນພີ້ປະເຂົາ. ແມ່ນ. ໂດຍ ໂດຍ ພໍ່ແມ່ພີ່ນ້ອງ ນາງກໍມາຖາມເບິ່ງລູກ ມາເບິ່ງບ່ອນຢູ່ບ່ອນນອນ ເພິ່ນວ່າຄຽດໃຫ້ແມ່ນາງ ວ່າຄຽດແມ່ນາງບໍ່ມາຫຼິ້ນ. ແມ່ນາງກໍບໍ່ໄດ້ມາອີ່ຫຼີແຫຼະເນາະ ໄປຫັ້ນໄປນີ້ແລ້ວບໍ່ໄດ້ຄ່ອຍມາ. ມື້ນີ້ກໍວ່າຊິມາແຕ່ພຸ້ນລະ ເຈັບຫົວແລ້ວກິນຢາແລ້ວກໍນອນ ຫາກໍລຸກໄດ້ນີ້. ເຮືອນມື້ອື່ນກໍມາເຮັດ ເບິດເດືອນນີ້ກໍຊິແລ້ວແຫຼະເນາະ. ບໍ່ເຫິງ ບໍ່ເຫິງດອກ ເບິ່ງໄປເລື້ອຍໆ ເພິ່ນວ່າ. ບໍ່ເຫິງດອກ ແລະຫ້ອງນ້ຳກະເຮັດທາງພີ້ແລ້ວນີ້ເນາະ. ບໍ່ແໜ້ນເດ້ເນາະ. ໂອ້ ຊ່າງວ່າແທ້ ມັນກະແໜ້ນຫັ້ນແລ້ວ. ຈັກລົດລະແກນີ້ມາ? ລົດດຽວໄດ໋. ອັນນີ້ຫະ? ແມ່ນ ເປັນດິນເປັນຊາຍລົດດຽວ. ລົດເທົ່າໃດອັນນີ້? ແນວລະເຄິ່ງເນາະ. ແມ່ນ ຈັກເທົ່າໃດລະ ເພາະວ່າດຽວນີ້ມັນອັນນັ້ນແຫຼະ ບໍ່ຈັກຄືກັນ ມັນເຫິງແລ້ວ ກະຄືຊິແພງແລ້ວດຽວນີ້ເນາະ. ເປັນໝູ່ບ້ານແຫຼະພໍ່ແມ່ພີ່ນ້ອງ ທາງພຸ້ນກະເຮືອນ ເປັນໝູ່ບ້ານເບິດແລ້ວ ເບິດແລ້ວດິນພະຍາບານນີ້ເນາະ. ໃກ້ຊິເບິດແລ້ວດິນພະຍາບານນີ້ ຍັງໜ້ອຍໜຶ່ງ. ເພິ່ນໄວ້ລ້ຽງງົວເພິ່ນ. ເພິ່ນປູກກົກກ້ວຍໄດ້ພະຍາບານກໍໄດ້ພຸ້ນ ເຕັມ. ອ່ະ ຊັ້ນຊິເມືອກ່ອນເດີ ອັນຢູ່ດີມີແຮງ. ໂດຍ ສະບາຍດີ. ໂດຍ ໂດຍ. ເນາະ ພໍ່ແມ່ພີ່ນ້ອງ ສາວນາງກັບໄປຖາມນ້ອງກະແຕເພິ່ນໜ້ອຍໜຶ່ງ ເພິ່ນຫິວແຕ່ນອນ ເພາະວ່າເພິ່ນເອົາຫຼານເດ້ ຄືນນີ້ຫຼານບໍ່ນອນເນາະ ເພິ່ນກະຢູ່ຈົນ 12 ໂມງຈັ່ງຫຼານນອນ. ສາວນາງກະເລີຍ ອັນ ຖາມເບິ່ງລະໃຫ້ເພິ່ນນອນພັກຜ່ອນ ເພາະວ່າມື້ແລງກະຊິໄດ້ເອົາຫຼານອີກ ກະເຫງົາອີກແຫຼະ ເພາະວ່າເດັກນ້ອຍກະແບບຊີ້ແຫຼະ ພໍ່ແມ່ພີ່ນ້ອງ ມັນຍາມເພິ່ນບໍ່ຢູ່ລະມັນກະແບບກະເຕັມທີ່ເນາະ ຈັກຊິເຮັດແນວໃດແຫຼະ. ສາວນາງກະເຂົ້າໃຈ ເພາະວ່າສາວນາງກະໄດ້ລູກນ້ອຍຄືກັນ ແຕ່ຜ່ານມາກະມັນເປັນແບບຊີ້ແຫຼະ ຄັນຍາມເຂົາບໍ່ຢູ່ ມັນກະຄືວ່າຍາມເຂົາບໍ່ຫຼັບບໍ່ນອນ ຜູ້ເປັນແມ່ກະຫິວແຕ່ຢູ່ແຕ່ນອນ ພໍ່ແມ່ພີ່ນ້ອງກະຕ້ອງສູ້ໄປເນາະ ເຮັດແນວໃດ. ຖາມເບິ່ງນ້ອງກະແຕເພິ່ນວ່າເພິ່ນໄປຝາກທ້ອງ ເພິ່ນບໍ່ໄດ້ຝາກມື້ນີ້ຫັ້ນ ເພິ່ນວ່າມື້ອື່ນ ເພິ່ນເວົ້າຫັ້ນ ເພິ່ນນັດໃຫ້ລົງໄປມື້ອື່ນອີກ ແລ້ວກະມາຫາ ມາຖາມຄວາມຮູ້ສຶກນ້ອງ ໂອ້ຍ ນ້ອງໂອ ເພິ່ນປ່ຽນຊື່ນ້ອງໂອ ພໍ່ແມ່ພີ່ນ້ອງ ຄວາມຮູ້ສຶກຂອງເພິ່ນວ່າເປັນຈັ່ງໃດ ຄຽດໃຫ້ແມ່ນາງບໍ່ ຫຼືແນວໃດບໍ່ ເພິ່ນວ່າກະທຳມະດາຢູ່. ສາວນາງກະເວົ້າຫຍອກເວົ້າຫົວແຫຼະ ແຕ່ເພາະວ່ານິໄສເພິ່ນດີ ພໍ່ແມ່ພີ່ນ້ອງ ກະສາວນາງເຫັນຜ່ານມາເນາະ ກະຖືວ່ານິໄສດີແຮງ ບ່າວໂອນີ້ຫັ້ນດີແຮງ ເພາະວ່າເພິ່ນນອນຫັ້ນແບບ ແຕ່ຫຼັງຈາກແຕ່ເພິ່ນຂາຍແລ້ວ ຫຼືວ່າແຕ່ກີ້ ແຕ່ຢູ່ກັບພໍ່ກັບແມ່ແຕ່ກີ້ ກະນິໄສເພິ່ນດີ ສາວນາງຮູ້ດີ ພໍ່ແມ່ພີ່ນ້ອງ ແບບ ອັນນັ້ນອັນນີ້ກໍໄດ້ເນາະ. ສາວນາງກໍສົງສານ ຄຳວ່າມັນເປັນຂອງສາວນາງເອງ ສາວນາງກໍຊິໃຫ້ຢູ່ ກະເຮືອນນັ້ນສາວນາງກໍຊິໃຫ້ຊື່ໆ ຄັນແບບວ່າຄັນເປັນຂອງສາວນາງ. ອັນນີ້ມັນບໍ່ແມ່ນຂອງສາວນາງ ສາວນາງກໍໃຫ້ບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ນັ້ນກະ ສຳລັບຄລິບນີ້ສາວນາງກະຊິລາໄປແລ້ວເດີ FC ສາວນາງເບິດທຸກຄູ່ທຸກຄົນເນາະ. ກະມາຖາມລູກຄວາມຮູ້ສຶກ ສາວນາງກະດີໃຈນຳລູກ ເພາະວ່າເພິ່ນໄດ້ບ່ອນຢູ່ບ່ອນເຊົາ ພໍ່ແມ່ພີ່ນ້ອງ. ສາວນາງກະມີຜູ້ໃຫຍ່ໃຈດີເພິ່ນເຮັດໃຫ້ລູກໃຫ້ເຕົ້າ ກະດີໃຈນຳເນາະ ເພາະວ່າມັນໄດ້ເປັນຂອງໂຕເອງທຸກສິ່ງທຸກຢ່າງແຫຼະ ພໍ່ແມ່ພີ່ນ້ອງ. ມັນກະດີໃຈ ຄົນເຮົາໃນຊີວິດຂອງຄົນເຮົາກະເຄີຍທຸກມາເມື່ອກ່ອນຄືກັນ ພໍ່ແມ່ພີ່ນ້ອງ. ຊັ້ນສາວນາງຊິລາໄປແລ້ວ ພໍ່ແມ່ພີ່ນ້ອງ ກາບສະບາຍດີ.